ກອງປະຊຸມໃຫຍ່ຄັ້ງທີ 6 ໜ່ວຍພັກຮາກຖານອົງການໄອຍະການປະຊາຊົນແຂວງ ໄດ້ດຳເນີນໃນຕອນເຊົ້າຂອງວັນທີ 29 ພຶດສະພາ 2025 ຢູ່ຫ້ອງປະຊຸມຂອງຕົນ ໃນທ່າມກາງບັນຍາກາດທີ່ທົ່ວອົງຄະນະພັກແຂວງ ພ້ອມຂຸ້ນຂ້ຽວດຳເນີນກອງປະຊຸມໃຫຍ່ສາມຂັ້ນ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງ ພາຍໃຕ້ການເປັນປະທານຂອງສະຫາຍ ບຸນພັນ ທຳມະວົງ ຮອງເລຂາໜ່ວຍພັກ ຮອງປະທານອົງການໄອຍະການປະຊາຊົນແຂວງບໍລິຄຳໄຊ, ເປັນກຽດເຂົ້າຮ່ວມຂອງສະຫາຍ ດວງຕາ ມໍລະຄາສຸກ ຄະນະປະຈຳພັກແຂວງ, ປະທານກົດກາພັກລັດແຂວງ, ມີຄະນະເລຂາໜ່ວຍພັກ, ສະມາຊິກພັກ, ຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ຄຳຕາ ລໍວັນໄຊ ຕາງໜ້າໃຫ້ຄະນະເລຂາໜ່ວຍພັກ ຂຶ້ນຜ່ານລາຍງານການເມືອງທັງສອງພາກ ໂດຍຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ບາງຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳຂອງຄະນະເລຂາໜ່ວຍພັກ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍພັກຕົນ, ໜ່ວຍພັກອົງການໄອຍະການປະຊາຊົນແຂວງບໍລິຄຳໄຊ, ຄະນະພັກ, ສະມາຊິກພັກພາຍໃນໜ່ວຍພັກ ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ເອົາໃຈໃສ່ນຳພາຊີ້ນຳໃນການຄຸ້ມຄອງລາຍຮັບລາຍຈ່າຍ, ບໍລິຫານຕາມແຜນ, ແບ່ງປັນງົບປະມານຂອງລັດໃຫ້ຖືກຕາມລະບຽບການຂອງການເງິນວາງອອກ, ປັບປຸງກົງຈັກການຈັດຕັ້ງພັກໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາໃຫ້ແທດກັບຕົວຈິງ, ໄດ້ຕິດຕາມກວດກາປະຕິບັດກົດໝາຍ ແລະ ການສັ່ງຟ້ອງຜູ້ຖືກຫາຂຶ້ນສານ, ໃນນັ້ນໄດ້ລົງເລິກ ແລະ ໃກ້ຊິດຕິດແທດອົງການສືບສວນສອບສວນ ເພື່ອເຮັດໃຫ້ການດຳເນີນຄະດີຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ການແກ້ໄຂຂໍ້ຂັດແຍ່ງ ຄຳຮ້ອງຟ້ອງ, ຄຳຮ້ອງທຸກຂອງພົນລະເມືອງໃຫ້ຖືກຕ້ອງ ແລະ ມີຄວາມຍຸຕິທຳ. ຜ່ານມາມີຄະດີອາຍາ 2,320 ເລື່ອງ, ແກ້ໄຂໄດ້ 2,309 ເລື່ອງ, ກຳລັງດຳເນີນ 11 ເລື່ອງ, ເທົ່າກັບ 95.52 ສ່ວນຮ້ອຍ. ຄະດີແພ່ງໄດ້ຈຳນວນ 274 ເລື່ອງ, ແກ້ໄຂໄດ້ 270 ເລື່ອງ, ກຳລັງດຳເນີນສີ່ເລື່ອງ, ເທົ່າກັບ 98 ກວ່າສ່ວນຮ້ອຍ. ໄດ້ຮັບຄຳຮ້ອງຟ້ອງ, ຄຳຮ້ອງທຸກ 78 ເລື່ອງ, ແກ້ໄຂແລ້ວ 72 ເລື່ອງ, ກວດກາ ແລະ ອອກຄຳສັ່ງຕ່າງໆ ເຊັ່ນ ຈັບຕົວ, ກັກຂັງພາງ, ຄຳສັ່ງຕໍ່ກັກຂັງພາງ, ກວດຄົ້ນເຄຫະສະຖານ, ຄຳສັ່ງປ່ອຍຕົວ ລວມທັງໝົດ 1,389 ສະບັບ, ກວດກາການປະຕິບັດຄຳຕັດສິນຂອງສານ 40 ຄັ້ງ, ກວດກາການປະຕິບັດກົດໝາຍຢູ່ຄ້າຍຄຸມຂັງດັດສ້າງເປັນປົກກະຕິ. ກອງປະຊຸມໃຫຍ່ຄັ້ງນີ້ ສະມາຊິກພັກສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະພັກຊຸດໃໝ່ ຈາກຜູ້ລົງສະໝັກຈຳນວນຫ້າທ່ານ. ຜ່ານກອງປະຊຸມຄັ້ງປະຖົມມະລຶກ ເຫັນດີເລືອກເອົາສະຫາຍ ຄຳມ່ວນ ສີວິໄລ ເປັນເລຂາໜ່ວຍພັກ, ສະຫາຍ ບຸນພັນ ທຳມະວົງ ເປັນຮອງ ແລະ ສະຫາຍ ຄຳຕາ ລໍວາໄຊ ເປັນຜູ້ກວດກາ.